ຄົບເຄື່ອງເລື່ອງດິນ ຍິນດີໃຫ້ບໍລິການພີ່ນ້ອງເຮົາ. ທັກທາຍສະບາຍດີ FC ກັບຂ້າພະເຈົ້າ ບ່າວນ້ຳມົນ ຄົນຂາຍດິນ ເຮຍວິງກ້າວໜ້າມາຊັບ. ເຫື່ອບໍ່ໄຫຼ ເຮົາບໍ່ໄດ້ເງິນຮ້ອຍ, ເຫື່ອບໍ່ຍ້ອຍ ເຮົາບໍ່ໄດ້ເງິນພັນ, ຕົ້ນທຶນຊີວິດມັນບໍ່ເທົ່າກັນ, ຢາກໄປເຖິງຝັນ ຕ້ອງອອກໄປຕາມຫາ. ນີ້ໂຄງການດິນຈັດສັນ ບ້ານຈັດສັນ ພີ່ນ້ອງເຮົາ 50 ກັບວຽກງານຕິດຕາມກັນໄດ້ ກັບວຽກງານການສ້າງທີ່ຢູ່ອາໄສ ບໍ່ວ່າຈະເປັນການຊື້ ການຂາຍ ຫຼື ປ່ອຍເຊົ່າ. ມື້ນີ້ເຮົາຢູ່ທີ່ໂຄງການສ້າງທີ່ຢູ່ອາໄສເປັນຫ້ອງແຖວເນາະ ເປັນຫ້ອງແຖວຈຳນວນ 50 ຫ້ອງ ຢູ່ໜ້ານິຄົມອຸດສາຫະກຳ ແລະ ການຄ້າວຽງຈັນ ໂນນທອງ ພີ່ນ້ອງເຮົາ. ແຕ່ວ່າໂຊນນັ້ນກໍເຕັມໄປແລ້ວຫ້າຫ້ອງ ໂຊນນີ້ 12 ຫ້ອງ. ນັ້ນລະ ໃຜທີ່ຢາກຈັບຢາກຈອງຫ້ອງເຊົ່າເພື່ອມາເຮັດວຽກເຮັດການກັບພວກເຮົາຢູ່ນີ້ ນີ້ ໜ້ານິຄົມໃຫຍ່ໆ ໂຕນີ້ ອອກໄປນີ້ຈະເປັນນິຄົມເນາະ ປະມານ 1 ກິໂລ ມາເປັນທາງເຂົ້າມາເນາະ. ນອກຈາກນັ້ນທີ່ເປັນຫ້ອງແຖວຈັ່ງຊີ້ ເຮົາຍັງມີໂຄງການດິນທີ່ເຮົາເປີດໃໝ່ ຍັງເຫຼືອຢູ່ 12 ຕອນເນາະ ຈະເປັນການຈ່າຍຜ່ອນກໍໄດ້ ຈ່າຍ 10 ລ້ານກີບ ແລ້ວກໍເຂົ້າມາຢູ່ໄດ້ເລີຍ ຫຼືຢາກເຊົ່າກໍໄດ້ ຢາກໄດ້ 10 ຄູນ 20 20 ຄູນ 20 ເມື່ອກ່ອນເຮົາເຮັດແຕ່ແບ່ງຂາຍ ນະ ປັດຈຸບັນນີ້ເຊົ່າຢູ່ໄປກ່ອນກໍໄດ້ ມັນມີຫຼາຍເດ້ເນາະ ຂາຍບໍ່ທັນໃຫ້ເຊົ່າໄປກ່ອນ ຈ່າຍ 10 ລ້ານແລ້ວກໍຢູ່ໄປກ່ອນ ຕັ້ງເຮືອນຕັ້ງຊານ ລ້ອມຮົ້ວປູກຕົ້ນໄມ້ຢູ່ໄປກ່ອນ ປີໜຶ່ງສອງປີ ໂອ້ ພໍຢາກຊື້ກໍປ່ຽນຈາກສັນຍາເຊົ່າມາເປັນການຊື້ນຳເຮົາກໍໄດ້ນະ. ຄົບເຄື່ອງເລື່ອງດິນເລີຍນະ ໃນແຟນເພຈພໍ່ຄ້າຂາຍດິນ ກົດຕິດຕາມໄວ້ເດີພີ່ນ້ອງເດີ ມີຫຼາຍຜົນງານມາໃຫ້ບໍລິການກ່ຽວກັບລູກຄ້າ. ບັດນີ້ອອກພັນສາລາພະເຈົ້າກໍຄືຊາວພຸດເຮົາເນາະ ເລັ່ງກ່ຽວກັບການປຸກສ້າງ ບໍ່ວ່າຈະເຮັດຮົ້ວຮາວ ເຮັດເຮືອນຊານບ້ານຊ່ອງ ເພາະວ່າພີ່ນ້ອງເຮົາພັກໃນຊ່ວງລະດູຝົນຕ້ອງ 3 ເດືອນເນາະ 2 ເດືອນ 3 ເດືອນເຂົ້າພັນສາເນາະ ກໍຖືວ່າງົດໃນການກໍ່ສ້າງ ມັນປົດມັນນັງ ອັນນີ້ກໍຖືວ່າເຮົາຄລຳກັນ ກໍມີບາງສ່ວນເພິ່ນກໍເຮັດໄປນຳ ແຕ່ວ່າອອກພັນສາແລ້ວເນາະ ວ່າລູກຄ້າ ຫຼືວ່າ FC ຂອງເຮົາເນາະ ກ້າວໜ້າມາເຊົ່າ ຫຼືວ່າພໍ່ຄ້າຂາຍດິນນີ້ ຢາກມີການກໍ່ສ້າງເນາະ ນັບຕັ້ງແຕ່ເຮັດກຳແພງເຮືອນ ຮົ້ວ ຫຼືວ່າຕັ້ງເສົາກໍ່ສ້າງຕ່າງໆ ງານເຫຼັກ ງານປູນ ງານຫີນ ເຮົາຈັດໃຫ້ທ່ານເອີ້ນໃຊ້ຄົບວົງຈອນໄດ້ເລີຍເນາະ ສະໜອງທາງຄ່າສ້າງ ສະໜອງທາງອຸປະກອນ ສະໜອງທາງເນື້ອທີ່ດິນເພື່ອການປຸກສ້າງ ຊື້ເຊົ່າ ຫຼືໃຜທີ່ຊື້ດິນກັບພວກເຮົາແລ້ວເນາະ ກ້າວໜ້າມາຊັບເນາະ ຈ່າຍດິນໝົດແລ້ວ ແຕ່ວ່າບໍ່ມີທຶນເປັນກ້ອນເປັນຫົວໃນການໄປສ້າງເຮືອນ ບໍ່ຍາກ ສາມາດຫັນຊັບທີ່ຊື້ກັບເຮົານີ້ມາເປັນທຶນ ເພື່ອໃຫ້ເຮົາຄືນກຳໄລໃນການກໍ່ສ້າງເປັນເຮືອນນະ ເປັນເຮືອນໃຫ້ຜ່ອນຕໍ່ໄປໄດ້ເລີຍ ໂດຍທີ່ໃຊ້ເອກະສານຊຸດເກົ່າ ໃຊ້ເຄຣດິດເກົ່າທີ່ຜ່ອນດິນກັບເຮົາແບບງ່າຍໆນະ ເຮົາຈັດໃຫ້ຄົບວົງຈອນ ຕິດຕາມກັນໄດ້ເນາະ ຈາກຜົນງານຂອງບໍລິສັດກ້າວໜ້າມະຫາຊັບ ຈຳກັດຜູ້ດຽວ ຊື້ຂາຍດິນ ປ່ອຍເຊົ່າດິນຄົບວົງຈອນ ຫຼືຈະຕິດຕາມທາງແຟນເພຈ ຫຼືສື່ອອນລາຍຕ່າງໆທີ່ໂຊຂຶ້ນທາງໜ້າຈໍນີ້ເລີຍ. ມື້ນີ້ກໍຖືວ່າເປັນວຽກງານການວາງຜັງກໍ່ຝາຊາວນະ ກຽມເອົາດິນເຂົ້າ ແຕ່ວ່າເຮົາກໍພໍ້ບັນຫາເລື່ອງດິນຟ້າອາກາດ ເພິ່ນກໍໃຫ້ຢູ່ຊຸ່ມກິນເຢັນຕະຫຼອດ. ຖ້າສະພາບເປັນແບບນີ້ ຖືວ່າລົດແກ່ດິນເຂົ້າບໍ່ໄດ້ເດ້. ລົດແກ່ດິນເຮົາທີ່ແກ່ດິນເຕັມໆ 10 ແມັດກ້ອນນະ ແຕ່ຕົກຢູ່ທາງຕົວລົດ ທາງຕົວດິນຢູ່ປະມານຢູ່ 30 ໂຕນເນາະ ປະມານນີ້. ເຮົາກໍເລີຍມາກວດເບິ່ງ ເຮົາຈະວາງລະດັບຄວາມສູງໄວ້ຢູ່ທີ່ເກືອບເປັນແມັດພຸ້ນລະ ສອງ ສີ່ ຫົກ ຫົກກ້ອນກະ ສາມກ້ອນກະ 60 60 ໃສ່ຄານອີກ 20 ເປັນ 80 ກໍລະປະມານຄວາມສູງຢູ່ທີ່ປະມານແມັດໜຶ່ງ. ຊຶ່ງຫຼັງນີ້ທີ່ເຮົາເຂົ້າໄປ ເຮົາໄດ້ໃຊ້ເປັນເສົາໜ້າ 15 ສູງ 4 ແມັດ 50 ເພື່ອທົດລອງເບິ່ງວ່າລະຫວ່າງຫຼັງນັ້ນ 12 ຫ້ອງເນາະ ກັບຫ້າຫ້ອງທີ່ຜ່ານມາ ເຮົາໃຊ້ເສົາໜ້າ 12 ກໍບໍ່ຄ່ອຍມີບັນຫາຫຍັງ ແຕ່ວ່າປ້ອງກັນໄວ້ໃນອາຍຸຍືນຍາວ. ເພິ່ນບອກວ່າການເຮັດຫ້ອງແຖວນີ້ເປັນເສືອນອນກິນ ເພິ່ນວ່າເສືອນອນກິນໄລຍະຍາວ ເປັນ passive income ເຮົາກໍນຳແນວເພິ່ນເວົ້າລອງເບິ່ງ ແຕ່ວ່າກ່ອນຈະກາຍເປັນເສືອນອນກິນນີ້ ຕ້ອງເປັນເສືອນອນເຈັບຫຼາຍເຕີບຢູ່ ເພາະວ່າກວ່າຈະແລ້ວ ພີ່ນ້ອງເຮົາ ເປັນທຳມະດາເນາະ. ນອກຈາກຄ່າ ຄືເສົາ ສະເພາະແຕ່ເສົານີ້ເນາະ ແຕ່ເສົາລະໆກໍຕົ້ນໜຶ່ງ 680,000 ທີ່ເຂົາເຈົ້າມາສົ່ງ ແລ້ວກໍຍໍຂຶ້ນໃຫ້ພ້ອມ ຍັງບໍ່ລວມຄ່າສ້າງ ຄ່າສ້າງອາດຊິປະມານຕົ້ນ 500,000 550,000 ນະ ຖືວ່າຕັ້ງພ້ອມ ແລ້ວກໍຕີຜັງກໍ່ຝາຊາວ ຕັ້ງເສົາກໍ່ຝາຊາວ ສຳລັບເອົາດິນເຂົ້າກໍແມ່ນຕ່າງຫາກນະ ພີ່ນ້ອງເຮົາເນາະ. ອັນນີ້ຢູ່ທີ່ 12 ຕົ້ນ 12 ຫ້ອງ ບໍ່ແມ່ນ 12 ຕົ້ນ 12 ຫ້ອງກໍຢູ່ປະມານ 36 ຕົ້ນນະ ພີ່ນ້ອງ. ວິດຝົນນີ້ເຮົາຈະປ່ຽນພື້ນທີ່ນີ້ໃຫ້ເປັນພື້ນທີ່ ເພື່ອຢູ່ອາໄສໃຫ້ກັບແຮງງານທີ່ມາເຮັດວຽກເຮັດການ ຫຼືເປັນແຮງງານພັດຖິ່ນເນາະ ຈາກຕ່າງແຂວງມາຫາຢູ່ຫາກິນຢູ່ນະຄອນຫຼວງວຽງຈັນ ມາແຕ່ໄກບ້ານ ສິ່ງທີ່ສຳຄັນກໍຄືທີ່ຢູ່ອາໄສ ເຮົາກໍເຫັນປັດໄຈນີ້ເປັນສິ່ງສຳຄັນ ກໍເລີຍເຮັດໝ່ອງພັກອາໄສ. ສຳລັບຄ່າເຊົ່າເລີ່ມຕົ້ນເນາະ ຕົວທີ່ນັ້ນກໍເປັນຫ້ອງໜຶ່ງ 800,000 ກີບເນາະ ຫ້ອງຄົວ ມີເຮືອນຄົວ ຫ້ອງໂຖງເນາະ ແລ້ວກໍຫ້ອງນ້ຳແຍກຫ້ອງ ແລະ ຫ້ອງນີ້ອາດຈະເປັນຫ້ອງ 800,000 ຫາ 1 ລ້ານ ເນື່ອງຈາກວ່າເຮົາຈະຂະຫຍາຍຫ້ອງໃຫ້ມັນກວ້າງຂຶ້ນ. ມາເບິ່ງໂຕຫ້ອງ 4 ຄູນ 12 ປະມານນີ້ ເພາະວ່າຕໍ່ຫ້ອງເຮືອນຄົວເຮົາຈະຕໍ່ໃຫ້ 3 ແມັດ ຈຳກຳແພງໄປເບື້ອງນັ້ນເລີຍ ແລະ ຕົວຫ້ອງ ຄືຫ້ອງໂຖງນີ້ຈະເປັນ 4 ຄູນ 4 ເນາະ 4 ຄູນ 4 ແລ້ວກໍຫ້ອງນອນເນາະ. ສຳລັບຫ້ອງນອນກັບຫ້ອງໂຖງນີ້ສາມາດໃຊ້ປະໂຫຍດໄດ້ຄືກັນເລີຍເນາະ ບໍ່ຈຳເປັນຕ້ອງນອນສະເໝີໄປໃນຫ້ອງນອນ ສາມາດເຂົ້າໄປນັ່ງໄດ້ເລີຍເນາະ ແລະ ຫ້ອງໂຖງບໍ່ສາມາດຈະນັ່ງ ຫຼື ຢືນໄດ້ ນອນໄດ້ຄືກັນ ພີ່ນ້ອງເຮົາ. ອັນນີ້ຢາກເວົ້າໃຫ້ເຂົ້າໃຈແບບນັ້ນ ບາງຄົນເອົາຫ້ອງນອນໄປພັດນັ່ງ ນັ່ງກໍໄດ້ ນອນກໍໄດ້ ສຸດແລ້ວແຕ່ຄວາມພໍໃຈຂອງລູກຄ້າ. ຕົວນີ້ຈະເຮັດຫ້ອງກວ້າງ ຕົວນັ້ນຫ້ອງ 800,000 ອັນນີ້ຈະເປັນຫ້ອງ 800,000 ຫາ 1 ລ້ານກີບເນາະ ສາມາດໃສ່ແອໄດ້ເລີຍເນາະ. ເຮົາຈະພັດທະນາຂຶ້ນໄປເລື້ອຍໆ ເມື່ອມັນ 5 ປີ 10 ປີ ອາດຈະເປັນຕົວເມືອງຫຼາຍຂຶ້ນຢູ່ນີ້ ແລ້ວກໍຈະມີຮ້ານຄ້າບໍລິການຢູ່ໃນນີ້ແຫຼະເນາະ ຈະເປັນຮ້ານຄ້າ ຮ້ານບໍລິການ. ຕິດຕາມຜົນງານກັນໄດ້ເນາະ ພີ່ນ້ອງເຮົາ. ຊື່ໂຮງງານ ຕົວນັ້ນໂຮງງານຫຍັງເກາະ? ຫົວອາຫານ ໂຮງງານຫົວອາຫານຫ້າດາວ ໂຮງງານແກມຊິດ ນັ້ນຄືເຂດນິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ. ມີຕະຫຼາດໃຫຍ່ໆ ຮ້ານຄ້າຂາຍ ຄືວ່າຄົບວົງຈອນ ພີ່ນ້ອງເຮົາ. ຂອບໃຈທີ່ຕິດຕາມກັນຕັ້ງແຕ່ຕົ້ນຈົນຈົບທຸກຊ່ອງທາງ. ຂ້າພະເຈົ້າ ບ່າວນ້ຳມົນ ຄົນຂາຍດິນ ຮຽມເຫັງກ້າວໜ້າມາຊັບ ແລ້ວພົບກັນໃໝ່ໃນວັນທີ່ຊາດຕ້ອງການ ພີ່ນ້ອງເຮົາ. ເອີ້ນໃຊ້ທີມງານກ້າວໜ້າມາຊັບໄດ້ເດີ ພີ່ນ້ອງ ຄົບເຄື່ອງເລື່ອງດິນ.